ສາມເຫດຜົນຫຼັກທີ່ຄວນຮູ້ກ່ອນເລືອກຊື້ລົດໄຟຟ້າ. ໜຶ່ງ, ຕ້ອງຮູ້ກ່ອນວ່າລົດເຮົາສາມາດອັບເດດໄດ້ບໍ່, ເພາະວ່າລົດໄຟຟ້າປັດຈຸບັນເນາະ ກໍປຽບເໝືອນກັບສະມາດໂຟນຕິດລໍ້. ຖ້າວ່າເກີດມີຂໍ້ບັກ ຫຼືວ່າຂໍ້ບັນຫາເກີດຂຶ້ນ, ບໍ່ສາມາດອັບເກຣດແກ້ໄຂໄດ້, ເຮົາຈະໃຊ້ລົດແບບໃດ? ສອງ, ເທັກໂນໂລຢີຂອງແບັດເນາະ, ແບັດເຕີຣີເນາະ ເປັນຊິ້ນສ່ວນສຳຄັນຂອງລົດໄຟຟ້າ ແລະ ປັດຈຸບັນເຮົາສັງເກດເຫັນໄດ້ວ່າ ຕະຫຼາດຂອງລົດໄຟຟ້າມີການຂະຫຍາຍໂຕແບບໄວວາ. ຖ້າແບັດເຕີຣີຂອງທ່ານເນາະ ເປັນເທັກໂນໂລຢີໂຕ 800 ໂວນ, ແນ່ນອນສາມາດຮອງຮັບໄດ້ອີກ 5 ປີ 8 ປີສະບາຍ. ແຕ່ຖ້າເປັນ 400 ໂວນ, ການທີ່ຈະສາກແບັດເຕີຣີເນາະ ອາດຈະຮອງຮັບກຳລັງຕູ້ສາກໄດ້ຕ່ຳຕົວນີ້ເຈົ້າ. ແລ້ວກະເທັກໂນໂລຢີການລະບາຍຄວາມຮ້ອນ ຫຼືວ່າການລະບາຍ ການຈັດການແບັດເຕີຣີຈະຕ່ຳກວ່າໂຕ 800 ໂວນ. ແນະນຳໃຫ້ເປັນໂຕ 800 ໂວນດີກວ່າ. ສາມ, ສຳຄັນທີ່ສຸດຄືການຮັບປະກັນເນາະ. ເຮົາຕ້ອງເບິ່ງວ່າການຮັບປະກັນແບັດເຕີຣີ, ຮັບປະກັນມໍເຕີ ຫຼືວ່າຮັບປະກັນຕົວລົດເປັນແບບໃດ. ຄືກັນກັບເຮົາຊື້ໂທລະສັບ, ເປັນຫຍັງເຮົາຄືເລືອກຊື້ຈາກສູນ? ຍ້ອນວ່າການຮັບປະກັນຈາກສູນເນາະ, ໂຮງງານຜະລິດເຂົາເຈົ້າຮັບປະກັນໃຫ້ເຮົາເລີຍ. ຖ້າເຮົາຊື້ໂດຍທີ່ບໍ່ມີຕົ້ນປາຍສາເຫດເນາະ, ເຮົາບໍ່ຮູ້ວ່າການຮັບປະກັນຂອງເຂົາເຈົ້າແທ້ເປັນແບບໃດ. ຖ້າເລືອກໄດ້ເນາະ, ລາຄາລົດ ລາຄາທຽບເທົ່າກັບຊື້ບ້ານຊື້ດິນ, ເຮົາຕ້ອງຊື້ຕົວທີ່ເຮົາໝັ້ນໃຈ ແລ້ວກະມີຄວາມປອດໄພຕໍ່ເຊື່ອໝັ້ນໃນອະນາຄົດເຮົາໄດ້ຕື່ມເນາະ. ກໍຢາກໃຫ້ພິຈາລະນາເລື່ອງນີ້ກ່ອນຈະຕັດສິນໃຈຊື້ລົດໄຟຟ້າເນາະ. ສຳລັບການນຳໃຊ້ຂອງທ່ານ, ທ່ານກໍອາດຈະໄປປັບໃຊ້ວ່າ ເຮົາມີງົບປະມານເທົ່ານີ້, ເຮົາພໍໃຈກັບສິ່ງປະມານນີ້, ແຕ່ວ່າຖ້າຢາກໄດ້ສິ່ງທີ່ດີທີ່ສຸດເນາະ, ເຮົາແນະນຳໃຫ້ເປັນສາມຂໍ້ນີ້, ພິຈາລະນາກ່ອນວ່າ ກ່ອນການຊື້ລົດໄຟຟ້າ ເຮົາຄວນພິຈາລະນາຕົວໃດ.